兴了，谁高兴？你怕什么嘛？这么多人，我还会想吗？谁开心了？谁开心？谁高兴了？谁高兴？谁有钱了？谁有钱？你有钱，谁买单了？谁买单？你买单。没办法，都是一家人来的，我也斗不过你们。来，跟着音乐的节奏舞动起来。继续摇头。我们真用心地爱着你，为何不见你给我用真情？如此再让我泪下去，是我老根最大的心。嘿，嘿，嘿！嘿，嘿，嘿！嘿，嘿，嘿！希望你万事都如意，希望你身体健健康康，希望你花不完的人民币。我不会拿你的钱，别怕。刚才我看你有点怕，我也怕。 ອໍ ພີ່ນ້ອງເນາະ ດຽວບ່າວແພງ ຄ່ຳຄືນນີ້ເນາະ ຈະພາທຸກຄົນເນາະ ຊົມທີ່ວ່າຄົນຈີນເຂົາມາທານອາຫານ ພີ່ນ້ອງ ແລ້ວກໍມາທ່ຽວດົງອີເກີພວກເຮົາເນາະ ວ່າໃນມື້ນີ້ວ່າໜ້ອຍຫຼາຍ. ອັນກໍຈະເປັນບັນຍາກາດທີ່ວ່າເຂົາເຈົ້າເນາະ 谢谢你们加入到龙吟阁的放水灯，谢谢，谢谢你们，谢谢， ອ້ອມກອງໄຟ 祝你们好运，谢谢，感谢，感谢。 ຄົນຈີນເນາະ 来，我们马上点火。 ເຂົາເຈົ້າມາຫຼາຍພີ່ນ້ອງເອີຍ. ອໍ ແຕ່ລະມື້ເນາະ ຖືວ່າເມືອງວັງວຽງຂອງເຮົາກໍມີຫຼາຍສະຖານທີ່ທ່ອງທ່ຽວ ແລະ ຫຼາຍທີ່ບ່ອນຫຼິ້ນເນາະ ກໍເປັນແຂກຄົນຈີນເນາະ ສ່ວນຫຼາຍເນາະ. 都来了没有？好的。 ເຂົາຈະນັ່ງຟັງ ແຕ່ວ່າອ້ອມແບບນີ້ເລີຍພີ່ນ້ອງ. 哪个？ ຈະເປັນ 先给我吧，你有水灯是吧？那马上完了就过去嘛。 ຈະນັ່ງແຕ່ວ່າອ້ອມກອງໄຟເນາະ ຫຼັງຈາກທານອາຫານແລ້ວພີ່ນ້ອງ ກໍກິນເຂົ້າແລ້ວເນາະ ກໍຈະມານັ່ງຕັ້ງ. 有点火的中国朋友叫领队开赏单，把你的客人带到点火现场。 ເມືອງວຽງຂອງພວກເຮົາກໍເປັນບ່ອນໜຶ່ງເນາະ ຖືວ່າເປັນບ່ອນທ່ອງທ່ຽວອັນດັບສອງເນາະ ຂອງປະເທດພີ່ນ້ອງ. ກໍມີແຂກແຕ່ລະປະເທດກໍມາກິນມາທ່ຽວຫຼາຍເນາະ. ສະຖານທີ່ດົງອີເກີພວກເຮົາເນາະ. 来，有点火的尽快入场啊！有点火的。 ພີ່ນ້ອງໄດ້ເບິ່ງເນາະ ໃນມື້ນີ້ 有点火的中国朋友尽快入场啊！我们马上这一场点火就开始了。 ມາຫຼາຍ ມາຫຼິ້ນ ມາທານອາຫານເນາະ. ເຂົາກຳລັງ 领队拉上单啊，把客人带到点火现场。 ຖ້າທີ່ວ່າຄົນທີ່ວ່າມາທານອາຫານແລ້ວກໍຈັ່ງມາຫຼິ້ນກິດຈະກຳນີ້ເລີຍ. 我们接下来马上点火。 ເມືອງວຽງຂອງເຮົາເນາະ ຈະເປັນເມືອງຈີນນະເນາະ ເພາະວ່ານັກທ່ອງທ່ຽວ ແລ້ວກໍນາຍທຶນຈີນ ແລ້ວກໍມາສ້າງມາສາເນາະ ແລ້ວກໍມາປະມູນຫຼາຍສະຖານທີ່ທີ່ເຮົາຢາກເຫັນ. ເປັນບັນຍາກາດທີ່ວ່າປະມານ 7 ໂມງແລງພີ່ນ້ອງ ຢູ່ປະເທດໄທກໍປະມານ 1 ທຸ່ມເນາະພີ່ນ້ອງເນາະ. ທີ່ບ່າວແພງຖ່າຍຕະຫຼອດເນາະ ທີ່ວ່າທີ່ໂຮງອິນເຕີນີ້ພີ່ນ້ອງ. ມື້ນີ້ກໍຈະມາຖ່າຍໃຫ້ພີ່ນ້ອງເບິ່ງເທື່ອໜຶ່ງ. ພີ່ນ້ອງເນາະ ມາເຂົາກໍມີກິດຈະກຳທີ່ວ່າໃຫ້ຄົນຈີນເນາະ ແລ້ວອວຍພອນ ເພາະວ່າຄົນຈີນມາເມືອງລາວເນາະ ເຂົາເຈົ້າກໍຖືສາສະໜາພຸດຄືກັນພີ່ນ້ອງ ເຂົາເຈົ້າຈະປ່ອຍ ເຈົ້າຈະປ່ອຍກະທົງເນາະ ແລ້ວກໍໃສ່ສະເນາະ ກໍຖືວ່າເຮົາພາວະນາໄດ້ພີ່ນ້ອງ. ຈະເຂົ້າໄປທາງດ້ານໃນເນາະ ວ່າອັນນີ້ຄືເບິ່ງຄືກັນເຈົ້າກ່ອນພີ່ນ້ອງ. ອໍ ພີ່ນ້ອງ ຈະເປັນລົດຕູ້ເນາະ ຈະເປັນລົດຮຸນໄດ ລົດຕຸກໆ ພີ່ນ້ອງ ທີ່ວ່າມາສົ່ງນັກທ່ອງທ່ຽວຢູ່ສະຖານທີ່ແຫ່ງນີ້ກະຫຼາຍເນາະ ແຕ່ລະມື້ແອອັດເລີຍພີ່ນ້ອງ. ເຕັມລົດ ເຕັມລົດເລີຍພີ່ນ້ອງເອີຍ. ຫຼາຍເລີຍເນາະ ແຕ່ກໍໜ້າຈະຫຼົງຄັນກໍມີບໍ່ພີ່ນ້ອງ. ເຂົາກໍມີໄກເນາະ ທີ່ວ່າມາໄກສ່ວນຫຼາຍພີ່ນ້ອງ. ຂຶ້ນຫຼາຍເນາະ ແຕ່ຄ່ຳຄືນນີ້ ມາທ່ຽວກໍມາແຕ່ລະມື້ ມາທ່ຽວວັງວຽງຫຼາຍ. ເຂົາເຈົ້າເນາະ ຕອນສວຍເຂົາເຈົ້າຈະໄປຖ້ຳເນາະ ແຕ່ລະຖ້ຳ ແລ້ວກະໄປເມືອງຄູນພີ່ນ້ອງ ແລ້ວກະຫຼິ້ນກິດຈະກຳຕ່າງໆ ລ່ອງເຮືອ ຂີ່ເຮືອ ແລ້ວກະເຂົາເຈົ້າກໍຈະມາທານອາຫານທີ່ຣີສອດເນາະ ຊົມໄຊ ຫຼືເອີ້ນຢ່າງໜຶ່ງວ່າອາຫານຂອງອີເກີພີ່ນ້ອງ. ຕອນຕື່ນເຊົ້າມາເຂົາເຈົ້າກໍຈະຂີ່ບອນລູນ. ເຂົາເຈົ້າຈະມາກິນບຸບເຟເນາະ ແຕ່ກໍບໍ່ເປັນລາຄາທີ່ວ່າເປັນກັນເອງ ກໍບໍ່ແພງປານໃດ ແຕ່ວ່າກໍປະມານ 160,000. ທາງເຂົ້າມາກໍຈະແປະທາງເລກທີ 13 ເນາະ ເທິງຖ້ຳລົມໜ້ອຍດຽວພີ່ນ້ອງ ຢູ່ໃນບ້ານທີ່ວ່າບ້ານຫ້ວຍສະເຫງົ້າ ເມືອງວຽງ ແຂວງວຽງຈັນເນາະ. ຕອນນີ້ກໍມີແຂກຈຳນວນໜຶ່ງທີ່ວ່າອອກໄປແລ້ວ ທີ່ວ່າເຂົາເຈົ້າຫຼິ້ນກິດຈະກຳແລ້ວ ເຂົາເຈົ້າກໍອອກໄປ. ບາງຈຳນວນທີ່ວ່າຍັງບໍ່ທັນຫຼິ້ນນະ ເຂົາເຈົ້າກໍຈະລໍຖ້າເນາະພີ່ນ້ອງ. ໂອ້ ສະຖານທີ່ນີ້ພີ່ນ້ອງ ເຂົາເຈົ້າກໍຊິມີການສອນພາສາຈີນເນາະ ຮຽນພາສາຈີນນຳພ້ອມ. ຈະເປັນ ຈະສອນພາສາຈີນ ຈະເປັນມີຄູສອນພາສາຈີນທີ່ວ່າເປັນຄົນລາວ. ບັນຍາກາດກໍຄຶກຄື້ນພີ່ນ້ອງເອີຍ ມີລົດຫຼາຍຄັນທີ່ວ່າທັງເຂົ້າທັງອອກເນາະ. ຕອນນີ້ກໍເຂົາເຈົ້າກຳລັງຫຼັ່ງໄຫຼໄປເນາະ ທີ່ວ່າໄປບ່ອນພັກໂຮງແຮມເນາະ ທີ່ບ່ອນເຂົາເຈົ້າພັກເນາະ. ໂອ້ ມີຜູ້ສາວເຂົາເຈົ້າມາ ສາວງາມ ສາວຮຽນພີ່ນ້ອງ. ຖານທີ່ທີ່ວ່າທາງດ້ານໃນກະເຕັມເນາະລົດເນາະ ແຕ່ເຂົາເຈົ້າຈະມາຈອດດ້ານນອກໃຫ້ພ້ອມພີ່ນ້ອງ. ຈອດທີ່ທາງ 43 ຫຼາຍຄັນ ເພາະວ່າແຕ່ລະມື້ເນາະ ໂອ້ ພີ່ນ້ອງເອີຍ ນັກທ່ອງທ່ຽວມາຫຼາຍອີ່ຫຼີ. ວັງວຽງຂອງເຮົາເນາະ ກະເປັນເມືອງທ່ອງທ່ຽວ ເປັນອັນດັບສອງຂອງປະເທດນີ້ແຫຼະພີ່ນ້ອງເອີຍ. ແຮມລົງເກີເນາະ ສ່ວນຫຼາຍກະເປັນເຈົ້າຂອງ ຫຼືວ່າເປັນນັກທຸລະກິດຄົນຈີນເນາະ ທີ່ມາສ້າງມາສາ ແລ້ວກະມາປະມູນ ແລ້ວກະຫຼາຍເນາະ. ເມືອງວຽງກະມີແຕ່ຄົນຈີນນະພີ່ນ້ອງ ມາລົງທຶນກະຫຼາຍເນາະ. ກະດີໜ້ອຍໜຶ່ງພີ່ນ້ອງເອີຍ ຄົນລາວກະມີວຽກງານທຳເນາະ ແຕ່ວ່າຄົນຂັບລົດນີ້ສ່ວນຫຼາຍມີແຕ່ຄົນລາວພີ່ນ້ອງ. ຈຸທີ່ວ່າລໍຖ້າອອກໄປກະອອກໄປແລ້ວພີ່ນ້ອງ ຈຸທີ່ວ່າບໍ່ທັນອອກເນາະ ແຕ່ວ່າເປັນຄົນລາວເຂົາກະຍັງຖ້າແຂກຢູ່ພີ່ນ້ອງ. ກະເລີ່ມເບົາບາງລົງແລ້ວພີ່ນ້ອງ ເຂົາກະເລີ່ມອອກໄປແລ້ວເນາະ 7-8 ໂມງນີ້ເຂົາກະເລີ່ມທານອາຫານແລ້ວ ແລ້ວກະຫຼິ້ນກິດຈະກຳ ແລ້ວກະເປັນເວລາທີ່ວ່າເຂົາເຈົ້າອາດຊິພັກຜ່ອນພີ່ນ້ອງເອີຍ. ບາງຄົນເນາະ ເຂົາເຈົ້າມາໄວ ເຂົາກະກັບໄວ. ເປັນຮ້ານອາຫານທີ່ວ່າເປັນບຸບເຟເນາະ ຫຼາຍແບບນີ້ເລີຍ ແຕ່ລະມື້ພີ່ນ້ອງ ເປັນຄົນຈີນເນາະ ໄດ້ກິນລ້ວນໆເລີຍພີ່ນ້ອງ. 一次，我手老挝语，人手上，先手往一二三，一模一样，做好准备，人手上。来，我们的圆圈动起来。这一下就是我们今天晚上最快乐的时光刚刚来临。把这个把手小手摇起来，跟着音乐节奏动起来。出来，你今天在这里开心了，明天接下来旅途更加顺畅。接下来我说一句，帅哥美女接一句，好不好？我说上句，你接下句。嘿，嘿，嘿！嘿，嘿，嘿！嘿，嘿，嘿！声音大一点好不好？嘿，嘿，嘿！嘿，嘿，嘿！锄禾日当午，接下去。谁知盘中餐。这么难的诗，现场没有一个答不上来的，都是诗人来的了啊。那我们就再来一次，锄禾日当午。 禾下土。 谁知盘中餐。床前明月光。举头望明月。你又钻了你这里来了，怎么？你说床下鞋四双啊？这个警察跟着的，你还说床下鞋四双？刚来老挝第一次。 ອໍ ພີ່ນ້ອງເນາະ ຂັ້ນຕອນຕໍ່ໄປເນາະ ເຂົາເຈົ້າຈະມີ ຜູ້ສາວມາໄວໆ ແຊງໄປ ຂັ້ນຕອນສຸດທ້າຍແລ້ວ ແລ້ວກໍຂັ້ນຕອນທີ່ວ່າປ່ອຍກະທົງ ແລ້ວກໍຂໍພອນນຳ ຜູ້ສາວມາ ຄູບາອາຈານເນາະ 来，中间有个小册，把它捋起来，捋直啊。接下来我们美女给你们点灯。 ໃຫ້ທຸກຄົນໄດ້ເບິ່ງ 来，三番布告。对，要领队啊，领队，领队拿着单过来领，领完了过后，我们去游泳池边上一起许愿，一起放灯，一起许愿啊！大家先别放，接下来我们有个小的仪式。ເຂົາເຈົ້າຈະມາ 来，大家先点，哎，这么多都还没点。来，菩萨，三三，菩萨妈，护宝。哎，有，马上过来了，马上那个。 ໂອ້ ເຂົາເຈົ້າຈະມີຜູ້ສາວ 来，大家先点一下，相互点一下，点完了过后我们一起许愿啊，先别放灯。来， ຄົນຈີນ 来，举起水灯，把水灯举过头顶。来，后面点灯的尽快跟上，靠近游泳池四个方向。点起水灯的尽快靠过来，叫你们领队拍照啊，这个拍摄的话是很壮观的。举起水灯，许愿第一次。 ຂໍພອນ ຂໍໂຊກຂໍລາບເນາະ ໜ້າທີ່ການງານກໍໃຫ້ຜົນສຳເລັດ. 許願 ເຈົ້າກໍຈະຈັບກະທົງຂຶ້ນເທິງຫົວ ແລ້ວກໍແບບນີ້ເລີຍ. 再许愿。 ທັງເປັນທັງ 一、二、三，放下水灯。祝中国朋友在异国他乡身体健康，平平安安。今晚许下的心愿一一实现。感谢你们加入到龙吟阁的放水灯，谢谢你们，谢谢，谢谢，谢谢你们。 ທຸກຄົນເນາະ ທີ່ວ່າມາຊົມຄລິບບ່າວແພງເນາະ ຢ່າລືມກົດໄລ ກົດ Subscribe ເນາະ ຕິດຕາມໃຫ້ແດ່ ແລ້ວກໍຄອມເມັນເນາະ. ຕໍ່ໄປນີ້ບ່າວແພງກໍຊິຈົບຄລິບພຽງເທົ່ານີ້ພີ່ນ້ອງ. ໄປກໍກ່າວຄຳວ່າສະບາຍດີເນາະ.